ຕອນນີ້ເຮົາກຳລັງຮອດບ່ອນຢູ່ເກດແລ້ວເນາະ ກຳລັງຊິກຽມຂຶ້ນເຄື່ອງ ເຮົາເຊັກຜ່ານ ຕມ ມາແລ້ວ ຕມ ລາວ ຕມ ທີ່ກວດຄົນອອກນອກປະເທດເນາະ. ຄົນກໍຈະຫຼາຍແດ່ ຄົນເຕັມເລີຍເນາະ. ມື້ນີ້ຈະມີສາຍການບິນໄທແດ່ ໄປຝຣັ່ງ ຈະເກດ 2. ເກດ 2 ເກດ 2 ໄປເນາະ ພາແຄນທົວຝຣັ່ງ. ຕອນນີ້ເຮົາຮອດສະໜາມບິນຮ່າໂນ້ຍເນາະ. ຫຼັງຈາກຖ້າທຣານຊິດຢູ່ປະເທດຫວຽດນາມແລ້ວກໍຂຶ້ນເຄື່ອງມາຕໍ່ທີ່ປາຣີສ ເຊິ່ງການເດີນທາງຄັ້ງນີ້ໃຊ້ເວລາ 10 ປາຍຊົ່ວໂມງ ຈາກຫວຽດນາມຫາປາຣີສ ໂດຍສາຍການບິນຫວຽດນາມແອລາຍ. ຕອນນີ້ເຮົາກຳລັງມາປະຕູໄຊເນາະ. ໜາວຫຼາຍເນາະ. ນີ້ເປັນລຸຍວິຕັດເນາະ ທີ່ວ່າເປັນແບຣນດັງສຳລັບຄົນນັກຮຽນຖ້າເປັນແຖວ ລຸຍວິຕັດ.